ອາບເລີຍ. ເບິ່ງຫາ ສະອາດສະອ້ານຢູ່ບໍ່? ໂອ້ ໃສ່ເສື້ອໃໝ່ພ້ອມເວີຍ. ສະຫົວຢູ່ບໍ່? ຫົວບໍ່ໄດ້ສະ. ອາບແລ່ນ. ຊູສະບູອາບແລ່ນ. ກໍອາບນ້ຳແລ່ນ. ໄປຈຸໄຟຜິງໄປ. ເອົາ ໄປຈຸໄຟຜິງແລ້ວມັນ ອັນນີ້ແຫຼະ. ຍາມໜາວນີ້ ໜາວໄດ໋ພີ່ນ້ອງ. ເຮົາເບິ່ງໃນກ້ອງຄືທຳມະດາ ແຕ່ວ່າຕົວຈິງເຢັນຈ້ອຍໆນີ້. ຮອດຍາມໜາວແລ້ວເນາະ. ແທ້ບໍ່? ສູບນ້ຳອອກໃໝ່. ອາບແລ່ນຄືກັນ. ໂອ້ຍເນາະ. ອາບແລ່ນ ອາບແລ່ນ ອາບນ້ຳແລ່ນ. ໜາວແຮງອີ່ຫຼີ ໜາວແຮງອີ່ຫຼີ. ເອີ ເຈົ້າຊິເມືອໄວ້ຢູ່ຫາຢູ່ໃສເດ? ຮະ? ເຈົ້າຊິເມືອໄວ້ຢູ່ຫາ ອັນນີ້ແມ່ເພິ່ນເຮັດບໍ່ນີ້? ອັນແມ່ເພິ່ນເຮັດບໍ່? ອັນໂຕແມ່ມັນຊື້ມາໃຫ້ບໍ່ນີ້? ໄອ້ກະຫຼິ້ນລົວແຫຼະ. ວ້າວ ໄຟມັນຄືແຈ້ງແທ້ວະບັດນີ້. ຮະ? ຫຼາຍດອກແທ້ວະ. ອ້າວ ອ້າຍຊື້ມາໃຫ້ໃໝ່ພຸ້ນ ສອງດອກບໍ່? ແມ່ນ ຂອງເຈົ້າດອກໜຶ່ງ ພີ່ດອກໜຶ່ງ. ຊື້ໄດ້ຕອນແຕ່ມັນມີໄຟນີ້ແຫຼະ ຕອນມັນບໍ່ມີໄຟກໍແລ້ວ. ເພິ່ນຕໍ່ໄຟ ດຶງໄຟເມືອແລ້ວກໍແລ້ວຈ້ອຍ. ຄັນຕໍ່ຖາວອນກໍຈັກເທົ່າໃດ ຊິຂໍຕໍ່ນຳເພິ່ນນີ້ ຕ້ອງໄປເວົ້ານຳການບ້ານເພິ່ນ. ຄັນມີເງິນມີທອງກໍໄດ້ ໄຟເຮືອນນ້ອງສາຍຟ້ານີ້ກໍໄດ້. ເອີຍ ໜາວ. ເຈົ້າອາບຄາຊົງຊີ້ເລີຍບໍ່? ເອົ້າ ມັນກໍເຢັນແບບນີ້ວະ ໜາວເປັນຫຍັງ? ຢາສະຫົວສະຫຍັງຫັ້ນເດ້ ເຈົ້າເອົາມາຫ້ອຍອັນນັ້ນໄວ້ແດ່ ສາຍຟ້າເອີຍ. ຢາສະຜົມເອົາເປັນຊອງ ອ້າຍບອກ ເອົາມາຫ້ອຍໄວ້ແດ່ ເພື່ອສ້າງເພື່ອຫຍັງ ເພື່ອຫຍັງອາບ. ເອີຍ ບໍ່ເປືອຍ ບໍ່ເປືອຍ ເປືອຍກໍຖ່າຍບໍ່ໄດ້ແລ້ວວະ. ນີ້ແຫຼະພີ່ນ້ອງເອີຍ ທາງພີ່ນ້ອງ FC ເພິ່ນກໍບອກໃຫ້ນ້ອງໆເພິ່ນຮັກສາຄວາມສະອາດແດ່ເດີ ອາບນ້ຳອາບໃນແດ່ວ່າຊັ້ນ. ໂອ້ ໜາວເວີຍ. ອາບຊີ້ແຫຼະພີ່ນ້ອງເອີຍ ອາບຕາມບ້ານນອກຄອກນາແບບລູກທຸ່ງເຮົານີ້ແຫຼະ. ອາບແລ່ນແດ່ມັນໜາວ ມັນລົມພັດເດ້ ລົມມັນ ບ້ານເພິ່ນ ເຮືອນນ້ອງເພິ່ນຢູ່ນອກເວີຍ ມັນເຢັນບາດ ຈ້ອຍໆ ມັນກໍ ເອົາຢາສະຫົວມາຫ້ອຍໄວ້ໂລດ. ໂອ້ ແຕກໂຄະ ຊີ້ແຫຼະ ເບົາລີແຕ່ຍັງສຸເປັນບ່າວກໍເອົາມາແປະມາຫັ້ນແຫຼະ. ໂອເຄ ພໍແລ້ວ ສະຫົວບາດນີ້. ນ້ຳມັນຈົນເລີ່ມແຫ້ງລົງ ແຫ້ງລົງນີ້ ນ້ຳກອກເຈົ້ານີ້. ບັນຍາກາດຢູ່ທົ່ງໄຮ່ທົ່ງນາເນາະ ພີ່ນ້ອງເນາະ. ໂອ້ ບລັອກຕົວນັ້ນກໍແຕກເນາະ ໝ່ອງເຈົ້າຢຽບຫັ້ນນະ ປູນຫັ້ນກໍໄດ້. ໂອ້ ເອົາ ອາບ ຮັກສາຄວາມສະອາດພີ້. ພໍ່ຊ່າງລາວເຮັດຫຍັງອີກຊະນີ້? ບັນຍາກາດຍາມແລງເດີພີ່ນ້ອງເດີ ຢູ່ເຮືອນນ້ອງສາຍຟ້າບຸນທະວີເຮົາຄືເກົ່າ ແຕກກັບໂຄະ. ແຕກໝ່ອນນອນໃຫ້ຊ່າງນ້ອຍແລ້ວ. ຊິຍ້າຍມາພີ້ແຫຼະເນາະ. ມານອນນຳກັນ ເປັນໝູ່ກັນພີ້ແລ້ວ ເຫັນບໍ່? ພໍ່ຊ່າງມັນນອນຜູ້ດຽວໂຄໂລຢູ່. ມານອນນຳກັນ ແຕ່ນີ້ມັນແຈ້ງແດ່ບາດນີ້ພີ່ນ້ອງເອີຍ ຄັກຢູ່ ແຈ້ງແດ່ຢູ່ ກໍບໍ່ເປັນຕາຢ້ານປານໃດ ກໍບໍ່ມີຫຍັງເປັນຕາຢ້ານດອກ. ມັນກໍອຸ່ນແລ້ວ ເທື່ອທາງ ມີແຕ່ຢ້ານສັດສິ່ງນີ້ແຫຼະ ວ່າຊິຢ້ານກໍແຕ່ງູງຽວແຂ້ວກະປອມນີ້ແຫຼະ ກໍຊິບໍ່ມີປານໃດຕິເນາະ ບໍ່ແມ່ນຍາມຟ້າຍາມຝົນ. ເຮົາຄືກັນ ພໍຢູ່ນຳເພິ່ນ. ໂດຍ ກໍເບິ່ງຄືເຮົານີ້ແຫຼະ ນອນຢູ່ເຮືອນນີ້ເລີຍນະພີ່ນ້ອງ ຕື່ນເຊົ້າມາແລ້ວກໍຮ່ຳເລີຍ. ນີ້ ແຕກໂຄກໆ ປູສາດ. ໃຫຍ່ເຕີບໄດ້ຢູ່ບໍ່ ສອງຄົນສາດກໍໄດ້. ຕະກີ້ວ່າຊິຮອງພື້ນນະ ຄວາມໝາຍເຮົາວ່າຢ້ານໂຕນີ້ມັນຂາດ ຍັງວ່າຍັງຮອງພື້ນເລີຍ. ໂອເຄ ໄປປູອັນຊະ ຊ່ອຍກັນ ໄດ້ຢູ່ຕິ ສອງຄົນ ບິດຢູ່ບໍ່? ບໍ່ໄດ້ເນາະ. ໄດ້ຢູ່ ຍົກເຕັນເຈົ້າເຂົ້າມາກ່ອນ ຕາມຄຽງກັນ ຄົນລະເຄິ່ງກໍພໍລະ ຄົນລະເຄິ່ງ. ມາທີ່ເຈົ້າ ຍັບມາທີ່. ສົນໃຈບໍ່ສາຍຟ້າ? ມານອນເປັນໝູ່ຊ່າງເພິ່ນບໍ່? ນອນກັນ ນອນກັນນອນ. ເອົາຄົນລະຂ້າງ. ແມ່ນ ຊຸດໃໝ່ເລີຍນີ້. ເອົາຂ້າງນັ້ນ ເອົາ ມັນຈັ່ງບໍ່ເລີກກັນ. ອອກຄົນລະຂ້າງ. ເຮົາເອົາຕິດກັນກໍໄດ້ ແຕ່ອອກຂ້າງໃຜຂ້າງມັນ. ໃຜບໍ່ມັກ. ຢອກເດີ ເຮົາຕະກີ້ນອນ ອອກເດີ ອອກໄວ້ຕູ້. ເຈົ້າລຸກຂະໜາດໜ້າ. ແມ່ນຫຍັງເກາະ ແມ່ນຫຍັງເກາະ ແມ່ນຫຍັງ ເຂົ້າໃຈເດ້. ແມ່ນຫຍັງເກາະ ຢ່າພ້າວຫົວ. ເວົ້າຫຍັງ? ອັນໃດກໍເວົ້າໃໝ່ເດີ. ເອົາບໍ່ໄດ້ເດີ. ເອົາບໍ່ໄດ້ ນັ້ນ ໂຕມາຫຍອກ ຊິອອກໂຕເກົ່າດີບໍ່? ເຈົ້າຊິມາຫຍອກເພິ່ນບໍ່? ຊິມາຫຼອກເພິ່ນບໍ່? ລະວັງຖືກມີດລາວສັບເດີ. ບໍ່ໄດ້ຖືກສັງດອກຂ້ອຍນະ ມີແຕ່ຂ້ອຍຊິຫຍອກຈັກຄືນນັ້ນແຫຼະ. ເອົາຈ້ະ ຊ່າງນອນລະບໍ່? ທົດເຂົ້າແລ້ວເນາະ. ຂໍນອນນຳເດ້. ເຂົ້າແລ້ວ. ໂອ້ ທາງນັ້ນກໍແລ່ນແລ້ວ ຜູ້ຄ້າງໂອ້ຍຢູ່. ໃຜ? ອ້າຍເພິ່ນອາບນ້ຳ. ໂອ້ ແຕ່ວ່າໝອນມີແລ້ວເນາະພໍ່ເນາະ. ມີແລ້ວໝອນ. ເພາະວ່າບໍ່ໄດ້ຊື້ໝອນມາ. ເອົາມາສອງໜ່ວຍແລ້ວປັນໃຫ້ຊ່າງນ້ອຍກັບຊ່າງໃຫຍ່ຄົນໜ່ວຍກໍພໍແລ້ວ. ພໍໄດ້ນອນແລ້ວ. ເອົາເຂົ້ານອນແລ້ວບໍ່ນະ? ໂອ້ຍເນາະ ຊັດລາວໜາວ. ນອນກັບຜູ້ ຜ້າອັນນັ້ນໃຫ້ຮື້ໄປທາງພຸ້ນ ຜ້າຢາງເນາະ. ເລີກໄປອີກ. ຜ້າຫົ່ມໃໝ່ເດ້ ຄັນຢາກຫົ່ມຜ້າຫົ່ມໃໝ່ກໍຄົນລະຜືນເດີ ຫັ້ນເດີບ່າວເດີ. ເດ້ ຜ້າຫົ່ມຂ້ອຍຊື້ມາໃຫ້ຄົນລະຜືນ ແລ້ວແຕ່ຊິຄວາມສະດວກ. ບໍ່ໜາວບໍ່? ບໍ່ໜາວເລີຍ ສັ່ນຄ້າງໂອ້ຍຢູ່. ໂອ້ ໃສ່ຊຸດໃໝ່ເລີຍນີ້. ນີ້ມານັ່ງນຳນ້ອງນີ້ ມານັ່ງນຳນ້ອງນີ້. ເລືອກເອົາໂລດ ເອົາສີໃດກໍປັນກັນ. ໂຕນີ້ລະຄືເກົ່າ. ໂຕນີ້ບໍ່? ໂອ້ ລອງເບິ່ງດູລຳໂພງຫະ. ບໍ່ໄດ້ເດ້. ໄດ້. ຮະ? ໄດ້. ບໍ່ໄດ້ສາກ ສາກ. ເອົາລຳໂພງເຈົ້າ ລຳໂພງເຈົ້າລະວະນີ້. ໂຕແດງຫັ້ນເດ້. ແມ່ນ ໂຕແດງລອງໄດ້ຢູ່. ໂຕດຳມັນຄືບໍ່ໄດ້ເນາະ. ໄດ້ ເປີດແລ້ວມັນປິດເອງມັນ. ເອົ້າ ເອົາລຳໂພງສາລະວັນຂຶ້ນເບິ່ງດູ. ເອົາ ຍາມຄ່ຳນີ້ ບັນຍາກາດຍາມແລງນີ້ມ່ວນແທ້ເດ້ນີ້. ແຫ່ນຢູ່ນີ້. ພຸດ ໂອ້ ຂອງພໍ່ລາວເອງບໍ່ນະ? ແມ່ນໆ. ອັນນັ້ນເດີ ອັນເສບສົດເພງລາວເດີພໍ່ເດີ. ເຂົາວ່າຊິເປີດນະ ເພາະວ່າ ເພງລາວ ເພງໄທ ເພງຫຍັງມັນເປີດບໍ່ໄດ້ ໃສ່ຄລິບບໍ່ໄດ້. ຈຳປາເມືອງລາວກໍພໍແຫ້ງເດ້. ບໍ່ໄດ້ອີກບໍ່? ເວນອີກຕິ ຂະມັງອີກ. ເບິ່ງຫາ ເບິ່ງຫາ ເອົາເຊື່ອມຂອງເຮົາໄດ້ບໍ່? ບໍ່ໄດ້ບໍ່? ເບິ່ງ ເອົາເຊື່ອມຂອງເຮົາເບິ່ງ. ຂຶ້ນແລ້ວ ຂຶ້ນແລ້ວ ຂຶ້ນແລ້ວ. ຄັນວ່າມັນຊິແມ່ນເດ້. ຕ້ອງປິດລຳໂພງກ່ອນບໍ່? ຮະ? ເປີດເລີຍ. ມັນຄື ມັນເຊື່ອມບໍ່ໄດ້ເດ້ເຮີ້ຍ. ຈັກຊິແມ່ນໂຕໃດຂອງລາວ. ເຊື່ອມໄມ່ໄດ້. ເດີ ນີ້ເດີ ນີ້ເດີ ຊິບອກໃຫ້ ເບິ່ງຫາເພາະ ຊື່ມັນຫັ້ນນະ. ໂອ້ ພີ່ນ້ອງເອີຍ ປີນີ້ນາ ໄປມາລົງ ບລູທູດບໍ່? ແມ່ນ. ປະຈຳເຂົ້າໄປ. ຊ້ານະ ມັນຈະຕາຍ. ຕົວໃດຊື່ເພິ່ນ? ນີ້ໆໆ ຊຸມນີ້. M ນີ້ບໍ່? M5 ບໍ່ ຂໍປິດຂອງພໍ່ກ່ອນ ຕ້ອງມາຂອງເຮົາ. ໃຜເພິ່ນມາລົງ ລົງເອງບໍ່? ບໍ່ໄດ້ຊິ ນີ້ ຂຶ້ນໄວ້ ນັ້ນແຫຼະ ມັນຕ້ອງຫາຈຸນັ້ນ. ເປີດເລີຍ. ເກັບໄວ້ຈູຟືນຈູໄຟ ເສດມັນກໍໄດ້ ຄັກແທ້. ສາຍຟ້າ ເຮີ້ຍ ເຮີ້ຍ ເຮີ້ຍ. ຕ້ອງມີ ຮັລໂຫຼ ບອກເບິ່ງດູ. ໃຫ້ບໍ່ນິ້ວພໍ. ໄປຫ້ອງຍາມເຮັດວຽກບໍ່ໄດ້ຍິນ. ເອົາເນາະ ມື້ນີ້ກໍມາພໍ້ກັບງານນ້ອງສາຍຟ້າເນາະ ພີ່ນ້ອງເນາະ. ເອົາ ເວົ້າ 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 ເວົ້າຕໍ່ ເວົ້າຕໍ່. ຄິດວ່າເລື່ອງຫຍັງລະບັດນີ້? ມີນິທານບໍ່? ນິທານມາເລົ່າໃຫ້ຟັງແດ່. ນັ່ງຢູ່ຫັ້ນ ນັ່ງຢູ່ຫັ້ນ. ເອົາ ລອງເບິ່ງ ໂຄສົກເດ້. ເຊັດ ໂລ ໂລ ໂລ. ໂອ້ ດັງຄັກເນາະ. ຄືເວົ້າກັນມ່ວນເດ້ ຍາມວຽກມີງານມັນນັ້ນກັນ ແລ້ວກໍປາກປາກເລີເອົາ. ແນວນີ້ແຫຼະເນາະ. ໂລ ໜຶ່ງ ສອງ ສາມ ໂລ ເຊັດ ເຊັດ ປວດ. ສຽງດີເດ້ນີ້ເນາະ ປະທານຢູ່. ເພງໃດເພງໜຶ່ງ. ຮະ ໃຫ້ຮ້ອງເພງບໍ່? ບໍ່ປານໃດແລ້ວຮ້ອງເພງນີ້. ຍິ້ວກໍໄດ້. ຢາກອາຍຄັນວ່ານຳກ້ອງນຳຫຍັງຫັ້ນນາ. ພໍຟັງຢູ່. ເຮີ້ຍ ເອົາດ້ວຍ ນ້ຳຂ້ນເປັນຫຍັງ? ເອົາ ເອົາ ອ້າຍມາບໍ່ທັນໃຈເຈົ້າ ສັນຫາເຮົາ ດີ້ນນີ້ ກອດນ້ອງເຮົາ ເຂົ້າມາເປັນແຂກສວຍງາມ ຂອງນີ້ຢ່າມັນ ອອກມາເປັນຂອງຂວັນ. ຊີວິດສ້າງຜູ້ດຽວ ໜຶ່ງໄປນຳ ທຳນິທານໄປນຳ. ໄປໃຫ້ລູກເດີ ເພາະ ຢ້ານເຈົ້າວ່າ ມັນເຂົ້າກັບຕູ້ເດ້ ມັນນັ້ນຄັກ. ສຽງເຮົາຫົວບໍ່? ແມ່ນ. ໂອ້ຍເນາະ ຂະໜົມຍັງຢູ່ບໍ່ລະ? ຫາມຂະໜົມນະ ພໍໄດ້ຢູ່ບໍ່? ມາສູ່ເພິ່ນກິນ. ລິຂະສິດມາເຕັມເລີຍ. ຕາຍເລີຍເນາະເຮີ້ຍເນາະ. ເຈົ້າ ບໍ່ເຫັນບໍ່ ເປັນກະແສຢູ່. ອັນນີ້ບໍ່? ບໍ່ ລິຂະສິດເດ້. ແຕ່ເກົ່າເສບສົດນີ້ໄດ້ຢູ່. ເອົາເນາະພີ່ນ້ອງເນາະ ມື້ນີ້ກໍເປັນມື້ສູ່ຂວັນຂອງນ້ອງສາຍຟ້າ. ຖືກໂຄ້ງບໍ່ທັນແລ້ວ ມີເພງ ຊິກິນດອງແລ້ວບໍ່? ແຕ່ນັ້ນຄືຂາດໆຫາຍໆແລ້ວບັດນີ້. ຈັກຊິແມ່ນ ຈັກຊິເປັນນຳສັນຍານບາງຊ່ວງນີ້ ມັນຢູ່ບລູທູດ ມັນເຊື່ອມ ຫຼືວ່າແບັດຢາກເບິດບໍ່ ຈັ່ງໃດ? ຫຼັງຄາຂຶ້ນບໍ່ແນວ ຮະ? ໂຫດຂຶ້ນໂລດນະ. ຂຶ້ນໄປເຮັດຫຍັງຫັ້ນນະ? ບໍ່ວ່າດອກ ວ່າແນວ ຂຶ້ນຫຼັງຄາພຸ້ນ. ໄມ້ກໍເລີຍເນາະ. ເທົ່າໃດພໍ່ຊື້ນີ້? ບໍ່ຫຼາຍ ໄມ້ປະມານ ຄັນຊິເວົ້າ ເທົ່າໃດເປັນເງິນກີບ 400,000. ພໍໄດ້ມ່ວນເນາະ ເຮັດວຽກເຮັດງານ. ດັງເລີຍມັນນີ້. ສຽງໜ້ອຍເດີບັດນີ້ ສຽງໜ້ອຍເດີບັດນີ້ ປັບ ປັບ ປັບ. ບັນຍາກາດເນາະ ຢູ່ຮິມທົ່ງນາ ໜາວພີ່ນ້ອງເອີຍ ຮັບລົມກັນແທ້ ອ້າໂທ້ ດູດບໍ່? ມີກ້ອງເດ້ ຮະ ເຈົ້າເວົ້າມື້ນັ້ນຫັ້ນນະ ຮະ ບໍ່ແລ້ວ ບໍ່ເວົ້າແລ້ວ ພໍແລ້ວ ມັນດູດເນາະ. ອັນນັ້ນເດ້ ເຂົາເຈົ້າສູ່ຂໍອັນອີ່ຫຍັງ ເຖົ້າແກ່ມາສູ່ຂໍເຈົ້າສາວນະ ເຫັນເຂົາເອົາໄປຫຼິ້ນກັນອຶກທຶກຢູ່. ບໍ່ລີແລ້ວ ຜູ້ນີ້ທ່ານຫຼາຍ ອີ່ຫຍັງກໍ ເຂົາອັນຫຍັງກໍສູດຫັ້ນນະ. ມັນກ້ອງບໍ່ໄດ້ເຫັນເຈົ້າເດ້ ເຈົ້າໄປນັ່ງພຸ້ນ. ໂອ້ຍ ອາຍໄດ໋. ໄມ້ນີ້ບໍ່ຄັກເວີຍ. Male to female. ມີຫຼາຍສຽງເນາະ ຫຼາຍສຽງເລີຍ. Infantile speech. ມັນມີຫຼາຍສຽງ. ໝໍຜູ້ນ້ອຍນີ້. Warcraft sound. Soundtrack. ສຽງເດີມເຮັດຈັ່ງໃດບາດນີ້? ນີ້ລະ ມັນແມ່ນ ກີ້ສຽງຕົວນ້ອຍຕົວໃຫຍ່. ພໍລະບໍ່ ເຂົ້ານ້ຳພໍ ອີ່ມແລ້ວເລີຍບໍ່ເຈົ້ານະ? ແລ້ວແຫຼະ. ຄຳບໍ່ໄດ້ກໍໃຫ້ຫາເດັກນ້ອຍຫາມາໃຫ້ກິນອີກ. ກໍນັ້ນແຫຼະ ປາກະປ໋ອງໄຂ່ແຂ້ວຫັ້ນແຫຼະຫັ້ນ ແກະກິນຕົ້ມກິນ. ເຂົ້ານ້ຳກະເຈົ້າໜຶ້ງລະບໍ່ຫຳ? ຍາກດອກ ຊິໄປມາໄວ້ ເພາະວ່າເພິ່ນພາກັນກິນອີ່ມແລ້ວເດ້ ກິນອີກກໍເລີຍຢາ ພາກັນກິນ ເຊົ້າ ພໍໄດ້ໜຶ້ງແຕ່ເຊົ້າ. ແຕ່ວ່າຍັງແໜ້ນຢູ່ ເຮົາກໍໄດ້ ຍັງກໍກິນຢາກິນນີ້. ໄປເກັບໂຄງສຳລາບ ພາຕະແຂນມາໃສ່ ວ້າ ໂຕເນາະ ສະບາຍແລ້ວບາດນີ້. ໂດຍ ໂດຍ. ກໍ່ຮຽບຮ້ອຍແລ້ວກໍເຈົ້າມານອນຢູ່ທີ່ບາດນີ້. ເຂົານອນເຈົ້າແລ້ວມື້. ຮະ? ນອນເຈົ້າແລ້ວ. ໂອ້ຍ ນອນແລ້ວນະ. ຊິນອນນຳພໍ່ຊ່າງບໍ່? ຄັນສຽງດັງແລ້ວຈະປືດໂລດເດີ. ສຽງດັງອຶກ ຈະປືດໂລດ. ຢ່າມາລັກອອກໄດ້. ສຽງກົນທວນໆແລ້ວຂ້ອຍ. ນອນໂລດແຫຼະ ເປັນຫຍັງ. ນອນກັບຜູ້ສາວບໍ່? ເຫງົາຄິດຊິມອງ ຢ້ານພາລາວກາຍເຈົ້າບໍ່ເລີຍ. ພາລາວໃຫ້ຄຸຍຈະເຕັງ ເຮົາຍັງບໍ່ຂີ້ແຕກ. ບໍ່ແຕກບໍ່? ວ່າໄດ້ຊ່າງແຕ່ເຊົ້າ ຊິໄປແກວັກ ລຸກແຕ່ນຳຊ່າງແຕ່ເຊົ້າ ເຫັນມື້ເຊົ້ານີ້ໄປຮອດແລ້ວນອນກຸປັກເລີຍ. ວ້າວ ລຸກແຕ່ເຊົ້າແຕ່ຊ່າງ ໂຕຜູ້ບໍ່ລຸກກໍມານັ່ງເຝົ້າໝູ່ ກໍສ່ຳກັນນັ້ນແຫຼະ. ຕື່ນຈັກໂມງມື້ເຊົ້ານີ້ ເຈົ້ານີ້? ເຮົາເມືອມາພັດຍິນສຽງປາກວ່າ ມາຍ່າງໄປເຫັນລະຍ່າງງົວຢູ່. ໃຜຍ່າງງົວລາວນີ້? ເລີຍ. ເຮົາກໍເລີຍນັ່ງ ເຮົາກໍເລີຍນັ່ງຢູ່. ເຈົ້າກໍຕື່ນບາດນີ້. ໂດຍ ລາວຕື່ນ ເຈົ້າກໍຕື່ນ. ໂດຍ. ພິລຶກ. ເດ້ບ່ອນຮອດດອກ ເດ້ບ່ອນຮອດດອກ. ອັນນັ້ນແຫຼະ ຕື່ນຈັກໂມງແລ້ວເຈົ້ານະ? ບໍ່ຮູ້. ຕື່ນພ້ອມລາວນີ້ບໍ່ ຫຼືວ່າຈັ່ງໃດ? ລາວນອນຕື່ນກ່ອນເຮົາ. ໂອ້ ໜາວແລ້ວຍາມມື້ເຊົ້າເນາະ. ເດ້ບັດນີ້ ເດ້ບັດນີ້ແນວຮອດ. ດອກໄຟ. ແຕ່ວ່າຍັງໜາວບໍ່ຄັກເດ້ນີ້ ພີ່ນ້ອງ ກຳລັງເລີ່ມ ກຳລັງຊ່ວງໜາວ. 25 ອົງສານັ້ນເນາະ. ເບິ່ງກ່ອນ ເບິ່ງກ່ອນ. ດີຢູ່ສະບາຍ. 24 24 ເກືອບຖືກ 23 ແລ້ວບັດນີ້. ກໍ ຕະກີ້ໜາວສ່ຳນີ້ຕີເຂົ້າພໍດີ. ແມ່ນ ພໍດີ ພໍດີ ພໍດີມ່ວນ. ກາງຄືນບໍ່? ຕອນນີ້ກໍເລີ່ມມັດກະຕີເລີຍ. ກາງຄືນແລ້ວຕີເຂົ້າແຕ່ເກົ່າ. ທຸບທັບ ທຸບທັບເລີຍ. ບໍ່ ເຂົ້າເພິ່ນນີ້ກ່ຽວນີ້ຄືຊິຫຼົ່ນໄວເນາະ. ຊຸນ ງ່າຍໆເນາະ. ແມ່ນ ເປັນ ຕີເອົານີ້ກໍໄດ້ ເປັນພັນພອຍໄດ້ນີ້ນະ. ພັນພອຍຄັກ. ບໍ່ຄັກປານໃດ. ຕີມັນກໍໄດ້ເຟືອງໃຫ້ງົວໃຫ້ຄວາຍອີກເດ້. ປັ່ນບໍ່ໄດ້ແທ້ບໍ່? ບໍ່ພື້ນຢາກໄດ້. ປັ່ນກໍໄດ້ ແຕ່ມັນໄດ້ເປັນກອງຊັ້ນແຫຼະ. ມັນບໍ່ເປັນມັດຄັກ ຄວາມໝາຍຫັ້ນນະ ແຕ່ວ່າມັນ ຢູ່ຮົ່ມຢູ່ຫຍັງກໍຜ້າມັດຫຍັງໄຟກໍຈາມໆ ກໍມຸງຄືຫຍ້ານີ້. ແຕ່ວ່າຊຸມື້ນີ້ມັນກໍບໍ່ມີດອກ ປະເພນີແຕ່ກ່ອນມັນກໍເລີ່ມຫາຍໄປ ຫາຍໄປແລ້ວ ມັນເມື່ອຍນີ້ແຫຼະ. ອັນນີ້ສະດວກເນາະບັດ ປໍ ນາເບິດທົ່ງຕີໄຫວບໍ່? ວ່າແຕ່ກີ້ພັດໄດ້ໄດ໋. ເຮັດໄດ້ຈັ່ງໃດເນາະ ລະຫວ່ານ ບາງເທື່ອກໍຕີ ເອົ້າ ຢ່າວ່າໄດ້ຢູ່ຮ້ອງເພງອອກ ແບບກໍຊື້ເຫຼົ້າຊື້ຢາຊື້ແນວຢູ່ແນວກິນນີ້ແຫຼະ ກໍໄປຫາໝູ່ ໄປຫາຖຽງນັ້ນຖຽງນີ້ ມາຕີເຂົ້າຊ່ອຍກັນເດີ ແລ້ວກໍມານັ່ງ ຂ້ອຍເປັນບ່າວນະ ສົມມຸດຊິໄປຫຼິ້ນເຮືອນໝູ່ກໍຕ້ອງຕີໃຫ້ມັນເບິດກ່ອນແຫຼະ ໂດຍ ກ່ອນແຫຼະ ຕຶ້ມຕັບ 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 ມາກໍຢ້ານເພິ່ນຮ້າຍ ແລ້ວກໍ ໂອ້ ມາແຕ່ຫຼິ້ນກໍຕີໄວ້ອີກ ກໍຊັ້ນບໍ່ໄດ້ແລ້ວ ເພິ່ນເບິ່ງກອງເຂົ້າເຮົາ ຕີກ່ອນ ຂອງເຮົາຂົນມາແລ້ວຕີເດ້ ມື້ນີ້ເຮົາຊິມັດຈັກຮ້ອຍ ມັດຈັກສິບ ຕີເຂົ້າເຮົາຂົນມາໄວ້ ແລ້ວກໍຢາປົກໄວ້ ຄົນຕະກີ້ນີ້ບໍ່ໄດ້ຂົນໄວ້ເດ້ເຂົ້າ ຈົ່ງໄວ້ໃນລານນັ້ນແຫຼະ ຫາຄົນມາກິນ ກໍມ່ວນໄປໜ້ອຍໜຶ່ງ. ເຄີຍຜ່ານມາເບິດຢູ່ ບໍ່ດີກໍແຕ່ຊ່ຳບຸນທະວີນີ້ບໍ່ ລຸ້ນຕີເຂົ້າຕະກີ້ ແຖວເໜືອເຂົາຍັງຕຳເຂົ້າຢູ່ເນາະ. ແມ່ນ ຍັງຕຳ ມັນບໍ່ມີໂຮງສີເດ້ ມີກະບໍ່ມີເງິນຈ້າງສີ ບາງຄົນກະ ແຕ່ບາງບ້ານກໍບໍ່ມີເລີຍເດ້ ໂຮງສີ ເຂົາຕຳເຂົ້າຫຍັງ ເຂົາວ່າມັນມີວິຕາມິນ ວ່າ ແມ່ນ ກິນເຂົ້າສີບໍ່ມີວິຕາມິນ ມັນຄືກັນແຕ່ວ່າ ບໍ່ຕ່າງເດ້ ເພາະວ່າເຂົ້າສີນີ້ມັນຊິຫຼອດ ເຫັນເຂົາກໍທະວຽງມາກໍຢາກໄດ້ແຕ່ເຂົ້າຕຳ ເອົາໄປຕຳໃຫ້ ເພາະວ່າພວກຄົນເຖົ້າເຂົາມັກກິນເຂົ້າຕຳ ມັນທຳມະຊາດກວ່າ ແມ່ນ ເທ່ກວ່າ ແບບເຂົ້າເມົານີ້ແຫຼະ ເປັນຫຍັງເພິ່ນຈຶ່ງເຄີຍເຮັດແຕ່ກີ້ ເພາະວ່າກິນເຂົ້າເມົາມັນມີວິຕາມິນຫຼາຍ ອາຍຸຍືນ ເພິ່ນຈຶ່ງມາເຮັດເຂົ້າເມົາ. ຄົນເມື່ອນີ້ບໍ່ ມີແຕ່ເຂົ້າເມົາກະທຽມ ແມ່ນເລີຍ ອອກແຮງງານບໍ່ຫຼາຍ ບໍ່ນິວ ເວົ້າຕໍ່ນະແມ່ ເວົ້າຫຍັງຕໍ່ ເອົາ ມື້ແລງຊິນອນຊ່າງບໍ່ມື້ແລງ ເດ້ ນອນຢູ່ນີ້ແຫຼະ ເອົາເຂົ້າໂລດແຫຼະ ເລີຍ ຊິນອນກໍຍ່ຽວກ່ອນ ຍ່ຽວກ່ອນ ເຈົ້າຕ້ອງຢູ່ຂ້າງເບື້ອງປະຕູ ຄວາມສະບາຍ ເວົ້າອີ່ຫຼີນະ ຊິນອນບໍ່ໄດ້ອີ່ຫຼີນະ ເລີຍ ຮະ ຊິນອນອີ່ຫຼີນະ ບັດອ້າຍເດ້ ຊິນອນນຳໃຜບາດນີ້ ນອນຄົນດຽວ ອ້າວ ບໍ່ຢ້ານລາວບໍ່ ຫາກັບລຶ້ງລາວຫາກັບມານີ້ ບໍ່ຢ້ານ ຄືຊິລຶ້ງລາວໄວແທ້ ອັນນີ້ ບໍ່ຢ້ານໃຜນະ ໄປ ບໍ່ຢ້ານໃຜ ຮ້ອຍອີ່ຫຼີເດ້ ປັບ 10 ໄປບໍ່ ໄປເປັນລູກລາວ ບໍ່ໄດ້ມີລູກໃດ ໄປ ບໍ່ຢ້ານໃຜນະ ບໍ່ຢ້ານໃຜ ໂອ້ ຄືກັນແລ້ວ ຢູ່ພີ້ກັບຢູ່ພຸ້ນກໍເຮືອນແຄມທາງ ພໍດີ ຊາມຊັ້ນກໍບໍ່ໄດ້ນະ ແນວອອກທາງແລ້ວ ມັນຍັງກໍພໍດີລົດຢຽບໝົດ ເຮືອນລາວກໍຊ່ຳເຮືອນເຈົ້ານີ້ແຫຼະ ເຮືອນລາວກໍໄດ້ ລົດນະ ສູງໜ້ອຍໜຶ່ງ ເຮືອນພໍ່ລາວຢູ່ໃກ້ໆ ໄຟກໍບໍ່ໄດ້ມີຄືກັນ ເຮືອນລາວກໍໄດ້ ຫາກລາວນີ້ໃກ້ຫຼັກໄຟຢູ່ ແຕ່ບໍ່ມີໄຟ ຫຼັກໄຟ ແຕ່ບໍ່ມີເງິນເຂົ້າໄຟ ຖ້າເວົ້າງ່າຍໆຊະ ເທົ່າໃດພໍ່ເຂົ້າ ເຂົາຄືຢາກໄດ້ອັນເສຍຄ່າຕາຂ່າຍ ທັງເຂົ້າທັງຫຍັງກໍຕົກຢູ່ 3-4 ໝື່ນ ແພງເຕີບເລີຍເນາະ ຄັນວ່າທໍ່ແຕ່ເຂົ້າຊື່ໆນີ້ ໝ່ອງ 10,000 ບໍ່ຫຼື ປານນັ້ນຊິໄດ້ຢູ່ ບັດນີ້ຄ່າຕາຂ່າຍເຂົາເດ້ ຂອງໄຟ ແບບໄຟ ຄືເພິ່ນເວົ້າຫັ້ນແຫຼະ ມັນເປັນໄຟເອກະຊົນຫັ້ນເດ້ ຄືເພິ່ນເວົ້າ ຄ່າໝໍ້ແປງມັນຫັ້ນ ເຮົາກໍບໍ່ມີຖອກເທື່ອລະໜ້ອຍ ຄືເພິ່ນກ່າວຢູ່ ເຮົາກໍບໍ່ມີແນວຖອກ ຄືເວົ້າຫັ້ນແຫຼະ ຫາກໍພໍໄດ້ກິນໄປວັນໆ ຫາກໍໄດ້ຮັບຊ່ວງນີ້ ຊິພໍໄດ້ເລັກນ້ອຍ ມັນບໍ່ໄດ້ ຄັນຄືສາຍຟ້າຊິເຂົ້ານີ້ກໍແພງເຕີບ ແພງເຕີບ ເພິ່ນຊິເກັບຄ່າໝໍ້ແປງນີ້ ແມ່ນ ຄ່າໝໍ້ແປງ ຄ່າຫຼັກເສົາໄຟອີກນີ້ ແມ່ນ ຕໍ່ມາ ຫຼັກເສົາໄຟເອງ ຍັງໄຄຢູ່ ເສົາໄຟ ໂຕຄ່າໝໍ້ແປງ ໂອ້ ຄັນວ່າເສົາໃຫຍ່ກັນເນາະ 2-3 ພັນ ພໍເສົາ ເສົານີ້ກໍເສົາເຮືອນນີ້ເນາະ ເຫັນຄົນໃນບ້ານຊຸມເຮົານີ້ ເຂົາເອົາເຂົ້າໃນຂ້າງນາ ພໍ່ກໍ 3 ລ້ານ ຄືໄດ້ຫົກຕົ້ນ ຕົ້ນເທົ່າໃດ ນີ້ໃນບ່ອນຊຸມເຮົາມາຂ້າງກິໂລພຸ້ນເດ້ ຫຼັກເສົາໄຟກໍມີ ເສົາເຫຼັກບໍ່? ບໍ່ແລ້ວ ເສົາດິນກໍໄດ້ ຊຸມຂ້ອຍນີ້ຕັ້ງ 4 ແມັດ 50 ພຸ້ນ ແຕ່ລະຄັນເສົາທຳມະດາເນາະ ເສົານ້ອຍນີ້ ເສົາໜ້ານີ້ແຫຼະ ຊ່ຳ ຄັນເສົາໃຫຍ່ຄືວ່ານັ້ນນະ ມັນ ເສົາເຂົາຜະລິດເອົາເອງນະ ບໍ່ແມ່ນເສົາໄຟແບບວ່າເສົາ ຫາກຄັນມາຕໍ່ ຄະແນນວ່າສາຍຟ້າຕໍ່ທຳມະດາ ຫຼັກເສົາໄມ້ໄຜ່ກໍໄດ້ ບໍ່ໄດ້ ກອງເຕີເຮົາກໍປະມັນຢູ່ພຸ້ນເລີຍ ຕໍ່ແຕ່ສາຍນ້ອຍມາເຮົາກໍ ກໍຈັ່ງວ່າ ຈັ່ງວ່າກັນ ເຮືອນຊານແລ້ວກ່ອນ. ນັ້ນກໍ ມັນຊິຖືກກວ່າ ຕ້ອງໄດ້ໄປ ສາຍໄຟກໍມີແລ້ວເດ້. ຕ້ອງຄຸຍຫຼາຍຢ່າງຢູ່ ຂໍຕໍ່ຜ່ານດິນເພິ່ນມາຫັ້ນອີກ. ໄມ້ ຫຼາຍຢ່າງຢູ່ເດ້ ເພິ່ນຊິໃຫ້ຕໍ່ບໍ່ ຈັ່ງໃດອີກ. ໄປລົມຫຼາຍພາກສ່ວນຢູ່. ລົມນຳນາຍບ້ານແດ່ ໄປລົມນຳເຈົ້າຂອງດິນແດ່ ຈັກເຈົ້າຫັ້ນ ເພື່ອຊິຜ່ານມາຮອດຫັ້ນກໍໄດ້. ບາງຄົນກໍບໍ່ໄດ້ຢາກໃຫ້ຜ່ານເດ້ ເສົາໄຟນີ້ອີ່ຫຼີໃດ໋ ຖືກຜູ້ໃຈດີກໍໃຈດີ. ມັນໃຊ້ແບບແສງດີເຊວຄືຫຍັງ ຄືເພິ່ນເວົ້າວ່າໄດ້ນ້ຳໄດ້ຫຍັງໄດ້ ຢ້ານມັນບໍ່ທົນເນາະ. ບໍ່ທົນດອກ ບໍ່ທົນ ບໍ່ຜ່ານ. ເປັນໝື່ນກໍຍັງບໍ່ທົນ ຊ່ຳຍັງບໍ່ປົກກະຕິນະ. ຄືແບບຢູ່ຝັ່ງໄທເພິ່ນເຮັດ ມີອັນບໍລິສັດມາຕິດໃຫ້ ຄືຊິຄັກຢູ່ນະ. ເຫັນຢູ່ໃນອັນນະ ແຕ່ວ່າມັນກໍບໍ່ສູ້ໄຟເຮົາ ເຂົາ ບໍ່ສູ້ຄືເກົ່າ ສູ້ໄຟຟ້າແຫຼະ ຫັ້ນກວ່າ. ແບບນີ້ແຫຼະ ຂະໜາດວ່າຊ່ຳນີ້ກໍຍັງແຮງ ຍັງໃຊ້ໄດ້ ຊ່ຳນີ້ກໍໂອເຄແລ້ວເນາະ. ແມ່ນໆ ໄດ້ຊ່ຳນີ້ໂອເຄແລ້ວນີ້ ໄຟນີ້ ທຳມະດາ ປົກກະຕິຂອງໄຟແຫຼະ. ບໍ່ມີບັນຫາ. ຄັນວ່ານັ້ນກໍຕໍ່ໂຄ້ງມາລຸ່ມພີ້ແຫຼະ ຕໍ່ມາສາຍ ລັດທາງນີ້ເພິ່ນບໍ່ໃຫ້ມາທາງພີ້ ຢ້ານເພິ່ນບໍ່ໃຫ້ດອກ. ມັນຊິ ອັນດິນຕໍ່ໄປນີ້ກໍອີກເຈົ້າໜຶ່ງເດ້ນີ້. ເຮົາຕ້ອງລັດຕໍ່ມາທາງຫຼັງພີ້ ເຈົ້າໜຶ່ງອີກ. ແມ່ນ ຕ້ອງລັດຕໍ່ຜ່ານເຮືອນເພິ່ນນີ້ມາ ສາມສີ່ເຈົ້າ ລັດມາທາງນີ້ ທາງໄຮ່ນານ້ອງເພິ່ນພີ້ຊິໄຄກວ່າ. ຄັນມາແຕ່ວັດ ຖ້າວ່າຜ່ານໜ້າບ້ານ ຢ້ານເພິ່ນບໍ່ປານໃດ. ລົມເພິ່ນກໍ ແຕ່ແນມຫຼັກໃຫຍ່ລະຊິໄດ້ຢູ່ ຫຼັກໃຫຍ່. ຈັ່ງວ່າ ໄດ້ກໍມັນເປັນສ່ວນເນາະ ມັນຍັງຍາກ ມັນຫຼາຍພາກສ່ວນເດ້ ຫຼາຍຢູ່. ຂວາງໜ້າບ້ານຂ້ອຍເພິ່ນວ່າອີກ. ຄັນພີ່ນ້ອງຕົວເອງກໍຍັງວ່າ ພີ່ນ້ອງຕົວເອງກໍເອົາ ຜູ້ຍາກກໍເອົາຍາກຢູ່ເດ້. ຈັ່ງວ່າກັນ ເອົາເຮືອນນີ້ມັນແລ້ວກ່ອນ. ເອີຍ ມີຫຼັງຄາຂຶ້ນແລ້ວ ແລ້ວກໍໂອເຄເນາະ. ເພາະວ່າເພິ່ນໄດ້ນອນເນາະ. ນອນບໍ່ໄດ້ເດ້ຫຼັງຄາ ຈຶ່ງ ບໍ່ ອັນແລ້ວມັນບໍ່ໄດ້ນອນ ກໍ່ຫັ້ນນະ ເອົາກໍ່ກ່ອນດຽວນີ້. ກໍມີແຕ່ສອງຫ້ອງ ໂຕນີ້ ໂຕນີ້ກໍມື້ນີ້ ໂຕນີ້. ແມ່ນໆໆ ກໍບໍ່ໄດ້ຫຼາຍປານໃດດອກ ກໍ່ກໍໄດ້ ບໍ່ຫຼາຍດອກ. ດິນບລັອກກໍຊິບໍ່ເປືອງປານໃດດອກ ກໍຊິເປືອງກໍມັນສູງແດ່ຈັກໜ້ອຍຫັ້ນແຫຼະ. ແມ່ນ ສູງເຕີບຢູ່ ໄດ້ຢູ່ ໄດ້ຢູ່. ບລັອກມັນກ້ອນໃຫຍ່ເດ້ ຄັນດິນຈີ່ນະເປືອງແທ້ດິນຈີ່. ຈັກກ້ອນຈະສັ່ງມານີ້ ພັນບໍ່? ອ້າຍຕຽງໄດ້ສັ່ງມານີ້ນະ. ຮອດບໍ່ພັນ? ບໍ່ຮອດ ຄືວ່າ 500-600 600 ບໍ່? ແມ່ບອກວ່າຕຽງບອກວ່າເຈົ້າລະສັ່ງອັນນີ້ ນີ້ນະ ສັ່ງມາ ເຫັນແກ່ໃສ່ກະເປົາລົດມາ. ອັນນີ້ອ້າຍ ອໍ ໂຕນີ້ຂອງອ້າຍບໍ່? ອັນນັ້ນຂອງອ້າຍຕຽງບໍ່? ບໍ່ ມັນລວມກັນ ອັນນີ້ບໍ່ຕ້າຂົນຂຶ້ນມານີ້. ບໍ່ຕ້າ ບໍ່ ບໍ່ຕຽງນີ້ແຫຼະ ສຸດທ້າຍເງິນລາວເຫຼືອນະ ແມ່ນຈື່ຢູ່ ຂອງເຮົາລະ ເຮົາແກ່ມາ ກ້ອນລະ 3000 ປາຍ ໄດ້ແກ່ມາເອງ ແຕ່ກີ້ນະ ຢູ່ເຊໂນ ດຽວນີ້ກໍໄດ້. ຄັນແກ່ ແກ່ເອງແລ້ວລົດເຮົາດິ ຈະເຫຍຈັກໂຕນ ໄດ້ ຄັນວ່າ ລົດເບົາລີນີ້ ແມ່ນ ຄັນວ່າເຮົາຊື້ຢູ່ກ້ອນ 4000 ປາຍພຸ້ນເດ້ ໂພຍ 4500 4800 ບໍ່? ເຮົາແກ່ມາແຕ່ເຊໂນພຸ້ນໃດ໋. ຢູ່ໃນບ່ອນນັ້ນ ທ້າວແອນ້ອງຊ່ອງຫັ້ນ ຂຶ້ນມາຫັ້ນ ກ້ອນໜຶ່ງ 4000 ວ່າຊື້ປະມານ 400-500 4000 ເຂົາມາສົ່ງອີກເດ້ ທາງແວ່ນທຸງຢາງ ຫາກງາມ ງາມ ງາມກວ່ານີ້ດອກ. ຂອງມາມ່າດອກ ຊື້ແລ້ວ. ໂດຍ ເຄີຍຊື້ຢູ່ເຊໂນກ້ອນລະ 3200 ນີ້ແຫຼະ ແຕ່ວ່າແກ່ເອງ ຄຸ້ມກວ່າ ຄັນວ່າມີລົດ. ຄຸ້ມ. ແກ່ເອົາ ແກ່ອາດມາ 100 ກ້ອນກໍ 10,000 ເຈົ້າ. ແມ່ນ ມັນຫຼາຍເຕີບຢູ່ໃດ໋. ຄັນມີລົດເອງ. ຊ່ວງນັ້ນກໍແກ່ມາໃຫ້ນ້ອງເພິ່ນຫຼາຍເທື່ອຢູ່ ຂົນລົງ ຂົນລົງໃນຊ່ວງໜຶ່ງ ພໍໄດ້ອັນນັ້ນໄວ້. ແກ່ເອງແລ້ວ ໂຕທີ່ຂ້າງນີ້. ໄປຊື້ຮ້ານໃນຫວຽດ ຢູ່ທາງເມືອອັນແຮງຊິຖືກ. ໂອ້ຍ ນ້ອຍ ຈັ່ງວ່າ. ປູນນີ້ໄປເບິ່ງເລີຍ. ປູນຢູ່ໃສ ປູນເຈົ້ານະ? ຖຽງລຸງ. ຮະ? ຢູ່ຖຽງລຸງ. ໄກບໍ່? ໄກໆ. ຍັງຈັກສອບ? ແມ່ນແລ້ວແຫຼະ. ເຮົາກໍບໍ່ຮູ້. ຄືວ່າຕອນນັ້ນຊື້ມາຈັກສອບ? ຫຼາຍເຕີບຢູ່ ຍັງຫຼາຍເຕີບຢູ່ເດ້. ມັນແຂງໝົດບໍ່? ຈັ່ງວ່ານີ້ແຫຼະ ມັນບໍ່ໄດ້ແຂງບໍ່ຫຳ? ເຮົາກໍມັນໄປເບິ່ງແຕ່ດົນແຫຼະ. ຢູ່ນາລຸງເຈົ້າ. ໂດຍ. ໂຕໃດລຸງນະ? ມັນເປັນປີແລ້ວບໍ່? ພາກດອນນີ້ບໍ່? ໂດຍ. ເຮົາຊິໄປເອົາແນວໃດບາດນີ້ ຄັນໄປ ທາງລົດກໍບໍ່ຮອດ. ຕັດກັບເຂົ້າ. ແຕ່ໄດ້ລົດເຈົ້າໄປຮອດແລ້ວ. ລົດອ້າຍຮອດບໍ່? ຮອດ ມັນເປັນຫົນທາງ. ລົດບ່າວນິວໄດ້ບໍ່? ໄດ້. ມາ ຄັນວ່າງກໍ ເນາະ ຄັນວ່າງກໍມື້ໜ້າກໍຊວນອ້າຍນິວໄປແກ່ເອົາເດີ. ໂດຍ. ລົງຮອດຖຽງແລ້ວຫັ້ນກໍຂົນມາໂລດ ມັນເບິດຝົນແລ້ວລະວະນີ້. ເບິດແລ້ວ. ມາໄວ້ຕຽມໄວ້ ມີຫຼາຍແນວເຮັດຢູ່. ທຳໄດ້ກໍຊ່ອງວ່າງ ມີແຕ່ຄັນມັນບໍ່ແຂງກໍລົງໄປໂຕຫ້ອງນ້ຳມາແລ້ວ. ມັນແຂງ. ມີຢູ່ແລ້ວຈັ່ງວ່າກັນ. ເບິດລອງແນວເຮັດນະ. ຄືວ່າແທກຫ້ອງນອກຫ້ອງນ້ຳມີງົບບໍ່? ກະແທກຖາມພໍ່ລາວມື້ນະ ວ່າຖາມເລື່ອງລາຄົມລາຄາ ວ່າພໍ່ລາວຊິເອົານຳເທົ່າໃດ ແຕ່ວ່າບ່າວຍາວກໍຖາມ ບ່າວຍາວເພິ່ນກໍຖາມຊື່ໆ ຖາມເບິ່ງ. ໂດຍ. ບ່າວຍາວກໍບໍ່ທັນມີງົບ ນ້ອງເພິ່ນວ່າບ່າວຍາວມີງົບແລ້ວ ບໍ່ແມ່ນ ຍັງບໍ່ທັນມີ. ພໍ່ລາວກໍເອົາ 3,000 ໜຶ່ງ ຄ່າ ຄ່າສ້າງບໍ່? 2 ລ້ານນະ ລາວວ່າຢາກໄດ້ 2 ລ້ານປາຍ ແຕ່ຄັນບໍ່ມີກໍ 2 ລ້ານກໍເອົາ. ໂດຍ. ຕ່າງຊ່ອຍລູກຫຼານນະ ລາວກໍບໍ່ໄດ້ເວົ້າຍາກດອກ ທັງກໍ່ທັງໂບກທັງຫຍັງໃຫ້ຄັກແນ່. ເບັດເສັດຫ້ອງນ້ຳເນາະ ເບັດເສັດ. ຂຸດຂຸມພ້ອມ ຂຸດຂຸມເຮົານີ້ແຫຼະ ຊ່ອຍກັນຂຸດ. ຂຸດຂຸມ ກໍບໍ່ຍາກດອກ ກໍຊ່ອຍກັນແຫຼະ. ເຮົາຂຸດກໍໄດ້ຂຸມນະ ມີແຕ່ເຮົາຫາຊື້ທໍ່ຊື້ຫຍັງມາ. ທໍ່ເອົາສາມອັນແບບລຸງອາດບໍ່? ຈັ່ງວ່າ ມັນຊິບໍ່ ເຮັດລະບົບຊຶມເດ້. ຊຶມຫັ້ນແຫຼະ ຊິເຮັດຊຶມຫັ້ນແຫຼະ ນີ້ກະ ຊຶມກະສີ່ເອົາ ສີ່ບໍ່? ເຮັດຕໍ່ກັນລົງເລີຍເນາະ ເພາະອັນດຽວບໍ່? ແມ່ນ. ຮູດຽວລົງເລີຍ. ຮູດຽວ. ແລ້ວກໍຈົ່ງຂຶ້ນມາເທິງອັນປ່ອງໜຶ່ງຫັ້ນນະ ແທ່ງໜຶ່ງ ມັນຈະບໍ່ ທໍ່ 100 ເນາະ ທໍ່ຂີ້ 100 ທໍ່ 100 ອັນນະ ທໍ່ ເພາະແຕ່ຢູ່ພື້ນໃສ່ຫີນ ໃສ່ຫີນຫຼາຍໆ ຈົ່ງໄວ້ ເພາະວ່າບໍ່ຢາກໃຫ້ດິນໄຫຼເຂົ້າມາ ບໍ່ໃຫ້ມັນຊຶມລົງເລີຍ. ຫີນຮ່ອງໜຶ່ງເນາະ. ກໍປະມານຢູ່ພື້ນ ແລ້ວກໍເທປູນທັບໃຫ້ຈັກໜ້ອຍ ເພາະວ່ານ້ຳມັນຊິບໍ່ຄ້າງ ເຫັນເຂົາເຮັດ ນ້ຳບາດານ. ກໍໄອ້ດູດເຫຼັກ ອັນນັ້ນເດ້ ສ່ວນຫຼາຍພວກເກົາຫຼີ ຍີ່ປຸ່ນເພິ່ນເຂົ້າມາ ມີແຕ່ຫີນແລ້ວກໍຖອກ ແລ້ວມັນເຂົ້າໄດ້ແບບ ມັນບໍ່ຢາກຄ້າງ ເພາະວ່າຫີນນີ້ມັນຕາກນ້ຳໄດ້ດີ. ມີແຕ່ໃຫ້ພໍ່ເພິ່ນມຸງຫຼັງຄານີ້ແຫຼະກ່ອນ ແລ້ວຈັ່ງວ່າກັນ. ແຕ່ວ່າພໍ່ລາວກໍວ່າ ຄັນມີ ພໍມີແລ້ວຢາກເຮັດຫ້ອງນ້ຳກ່ອນລາວວ່າ ມັນໄດ້ເຂົ້າ ລາວຈະຢູ່ເນາະ. ແມ່ນ. ມັນຮົກແນ່ ຂີ້ຄ້ານໄປປ່າ. ແມ່ນ ມັນເຂົ້າ ພໍໄດ້ເຂົ້າອາບນ້ຳອາບໃນ ເຂົ້າຂີ້ເຂົ້າຍ່ຽວນີ້ແຫຼະ ມັນສະດວກສະບາຍ ບໍ່ວ່າແຕ່ລາວໄດ້ ເຮົາພໍແລ້ວເຮົາມານີ້. ແມ່ນແຫຼະ ເວັນນີ້ກໍໄປຂໍເຂົ້າວັດໄດ້ເຮົານະ ເຮົາຂໍເຂົ້າວັດ. ຄັນອັນນັ້ນນະເຫິງບໍ່ພໍ່? ອັນໃດ? ເຮັດເຫິງບໍ່? ບໍ່ເຫິງໄປຫ້ອງນ້ຳເນາະ. ໂອ້ຍ ມັນກໍບໍ່ເຫິງແຫຼະ ຄັນມັນພ້ອມ ມັນຊິເຫິງຫຍັງ ຂຸດຂຸມແລ້ວ ແລ້ວກໍເອົາທໍ່ລົງຖົມ. ມັນຊິຊ້າຕົວເຮົາຂຸດຂຸມນີ້ ຊ່ວງນີ້. ອັນຢູ່ທີມງານມາພ້ອມກັນ ຈັກຈັກໄດ້ມື້ໜຶ່ງສອງມື້ນີ້ແລ້ວແຫຼະ. ວ່າອັນໃດແທກທໍ່ຊິເອົາລົງເທົ່າໃດ ຄັນຂ້າງນີ້ກໍສອງ ຂ້າງນີ້ກໍສອງ ສີ່ທ່ອນກໍມາຮຽງກັນກໍແລ້ວ ຝາປິດພ້ອມ ແລ້ວກໍຢອງໄປ. ມັນກໍຊິບໍ່ໄດ້ຂຸດເລິກເນາະ ແບບນັ້ນເນາະ. ຂຸດເລິກ ສອງເລີຍສະບາຍ. ຕົວນີ້ກໍສອງ ຕົວນີ້ກໍສອງ ມັນລວມກັນ ມັນກວ້າງແນ່ບໍ່? ແມ່ນ ແລ້ວກໍມັນກໍຂຸດບໍ່ເລິກ. ອັນນີ້ພໍດີປ້ອນລົງໄດ້ ມັນຊຶມລົງເລີຍແລ້ວກໍແລ້ວ. ຖ້າຍາມແລ້ງນີ້ບໍ່ຂາດຕິນ້ຳໜອງນີ້? ບໍ່ຂາດ ບໍ່ຂາດ ໄດ້ຢູ່ ໄດ້ຢູ່. ນ້ຳແຫ້ງແທ້. ນ້ຳແຫ້ງ. ເຈົ້າແຫ້ງບໍ່? ເພາະວ່າຊິບໍ່ໄດ້ເຮັດເສົາ ບໍ່ມີເສົາມີຫຍັງນະ. ກໍ່ຂັດ ໃຫ້ລາວກໍ່ຂຶ້ນຊື່ໆ ບໍ່ໄດ້ມີ ບໍ່ໄດ້ເອົາເສົາ. ບໍ່ ເຮົາວ່າຊື້ເສົາຕົ້ນລະແສນມາໃສ່ ເພາະມັນແຂງແຮງແນວນີ້. ເຮືອນອ້າຍກໍບໍ່ໄດ້ມີເສົາໃດ໋. ເຈົ້າກໍ່ໄດ້. ແມ່ນ. ໂອ້ຍ ເທົ່າໃດປີແລ້ວ ມັນຊິເປັນຊ່າງ ມັນບໍ່ຢ້ານນະ ຊ່ຳຫ້ອງນ້ຳນະ. ເຮົາເຮັດມັນບໍ່ໄດ້ມີດິນທີ່ວ່າແຂງ. ບໍ່ໄດ້ມີແຜ່ນດິນໄຫວດອກບ້ານເຮົານະ. ມີໄດ໋ ບໍ່ມີເດ້ເນາະ. ວ້າ ມັນມີກໍຢ້ານວ່າແຄມບ່ອນມັນຕະພັງ ມີບ່ອນແບບວ່າມັນໃກ້ທະເລ. ບໍ່ໄດ້ຢູ່ ໄດ້ຢູ່ດອກ. ໄດ້ຢູ່. ເບິດເຂົາເຮັດແບບບໍ່ມີເສົານະ. ເຫັນຢູ່. ມັນຈັ່ງບໍ່ສິ້ນເປືອງເຮົາແດ່ ແລ້ວກໍມັນບໍ່ໄດ້ຈຳເປັນປານໃດນະ. ແລ້ວກໍຢາກຮູ້ວ່າ ຢາກຮູ້ໄມ້ນີ້ນະ ວ່າມັນເຫຼືອບໍ່ນີ້ ໃຫ້ພໍ່ລາວຢາຍໂຕ ໂດຍ ອັນນີ້ມັນກ່ອນ ແລ້ວເຮົາຈັ່ງວ່າ ຄັນມັນເຫຼືອແລ້ວ ເຮົາກໍຊິບໍ່ໄດ້ເປືອງເງິນຊື້ນີ້ອີກ ໄມ້ສີ່ແປດສີ່ຫຍັງ ເຮັດມຸງຫຼັງຄາເລີຍນະ ມັນຈັ່ງສະບາຍ. ເພາະວ່າເຮົາແລ່ນໄມ້ຊິຍົວແລ້ວ ແລ້ວກໍບາດນີ້ເຮົາກໍມາຄ້ຳມັນ ອັນນີ້ເດ້ ບາດນີ້ເຮົາກໍມາຄ້ຳຈ່າຍໃສ່ກ່ອນ ເຮົາຊິແອ້ມແຜ່ນໂຊລາ ລາຍໄດ້ ແລ່ນໄມ້. ແລ້ວຈັ່ງວ່າກັນ ຕົວນັ້ນກໍ ແຕ່ຍັງບໍ່ໄດ້ມີງົບບໍ່? ກໍຈັ່ງວ່າກັນ ຍັງວ່າ ຄຸຍໆກ່ອນ ຄຸຍໆກັບເພິ່ນເບິ່ງກ່ອນ ແລ້ວຈັ່ງຊິມາຄຸຍນຳໃໝ່. ກໍຊິໄປໄລ່ໆເບິ່ງ ກໍຄິດວ່າມັນຊິບໍ່ເປືອງປານໃດຫັ້ນນະ. ໂດຍ. ຊິຊື້ແຕ່ໂຖຊັກໂຄກນີ້ ຊື້ ປູນຊະ. ບໍ່ຕຽງ ປູນກໍມີເດ້. ບໍ່ແລ້ວ ບໍ່ຕຽງຄືບໍ່ມາ ຈະວ່າບໍ່ຕຽງຂຶ້ນມາ. ຊື້ໂຖຊັກໂຄກ ຊື້ຫຼັງຄາແຄ່ນັ້ນແຫຼະ ຄັນມີໄມ້ແລ້ວກໍແລ້ວ ບລັອກເຂົາກໍມີເບິດແຫຼະ. ໂດຍ. ແຮ່ຊາຍກໍຍັງມີຢູ່ຫັ້ນນະ. ສັງກະສີຮອດບໍ່ ຫ້າຫົກແຜ່ນ. ສັງກະສີ ຊິເອົາອາລູຊິງບໍ່ ຫຼືຕົວທຳມະດາ? ຕົວທຳມະດາກໍໄດ້ ແຜ່ນລະ 70 80. ຕົວລົງນ້ອຍກໍໄດ້ ຕົວລົງໃຫຍ່ກໍໄດ້. ອັນນັ້ນ ຄັນນັ້ນແຮງບໍ່ເປືອງແຫຼະ. ໂດຍ ຄະແນນມີມາກະອາລູຊິງແຫຼະຄັກ. ອາລູຊິງ ແຜ່ນລະເທົ່າໃດ? ເຮົາໄປແກ່ເອົາເອງກໍໄດ້ຕິເນາະ. ເພາະວ່າເຮົາ ຄັນເຂົາມາສົ່ງມັນຊິກະເທີນນີ້. ຄັນລົດອ້າຍກໍໄດ້ຢູ່ ເປີດທ້າຍເອົາ. ໄດ້ຢູ່. ໂອເຄໄໝ? ນ້ອງນິວນີ້ກໍໄດ້ ເປັນຫຍັງ. ໂດຍ ສອງຄັນ. ໄດ້ ສົມມຸດວ່າຕົວນີ້ມານີ້ກໍຄວາມຍາວກໍ 2 ແມັດ 50 ມາຫັ້ນກໍ 2 ແມັດ ກໍເຈົ້າກໍແທກແລ້ວ ຈັ່ງຂີ້ຮ້າຍກໍ 3 ແມັດ 50 ບໍ່ຫຼື 4 ແມັດ ຄວາມຍາວ. ບໍ່ເກີນສາມແຜ່ນນະ ແນວອາລູຊິງ ສາມສີ່ແຜ່ນນະ. ປານນັ້ນແຫຼະ. ແຕ່ວ່າຄັນອັນນັ້ນກໍແມ່ນ ມັນເອົາໂຕອາລູຊິງກໍດີ ມັນແມ່ນໜາໆນີ້ ເຂົາຕັດໃຫ້ເທື່ອດຽວ. ແມ່ນ ເວລາເຮົາມຸງກໍສະບາຍເນາະ ອາລູຊິງ ບໍ່ຮົ່ວ. ໄປ ຢູ່ດີມີແຮງ ໃຫ້ຊ່າງເພິ່ນພັກຜ່ອນກ່ອນພີ່ນ້ອງເອີຍ ມັນຊິເດິກຊິດື່ນ ແລ້ວຈັ່ງວ່າກັນ ໂຊກໝານລ່ຳລວຍເດີເນາະ. ມາອຸ່ນຊ່າງ ຂອບໃຈຫຼາຍໆ. ມານັ່ງໂອ້ນັ່ງລົມກັນກ່ອນຊິເມືອ. ເພາະວ່າມັນໄດ້ນອນເດິກແດ່ ຄັນນອນຕົວແລງຄືວ່ານອນແຈ້ງ ຕິ. ໂອ້ຍ ສະບາຍດີ. ໂດຍ ໂດຍ ຈັ່ງວ່າກັນ.